ພົບກັບອາກົງອີກຄັ້ງເນາະ, ຊ່ອງ YouTube Channel ວິທີຫາເງິນອອນລາຍ. ມື້ນີ້ເຮົາຈະມາຣີວິວເບິ່ງນຳກັນ ກ່ຽວກັບການຖອນເງິນຄັ້ງແລກຈາກເວັບ Yula Evolve ເນາະ. ຫຼັງຈາກເຮັດມາໄດ້ໄລຍະໜຶ່ງແລ້ວ, ຄວາມຈິງກໍເຮັດມາໄດ້ ແລ້ວກະມັນຄວນຈະຖອນໄດ້ຕັ້ງແຕ່ເດືອນແລກພຸ້ນແລ້ວແຫຼະ, ແຕ່ວ່າມາເຈີກັບ ເຂົາເອີ້ນວ່າ low quality traffic ເນາະ, ກໍຄືຄຸນນະພາບຂອງ leading ທີ່ເຮົາເຂົ້າມາເວັບເຮົານັ້ນມັນຕ່ຳເນາະ, ກໍເລີຍຖືກເຂົາເຈົ້າເປັນຕັດເປັນ low quality traffic ກໍເລີຍ ແລ້ວກະຍອດຂັ້ນຕ່ຳກໍເລີຍຖືກຕັດລົງ ແລ້ວກໍບໍ່ພໍເນາະ, ບໍ່ພໍຖອນເນາະ. ຍອດຂັ້ນຕ່ຳກໍຄືຢູ່ທີ່ ຕອນນັ້ນຢູ່ທີ່ 199 ໂດລາເນາະ, ດຽວນີ້ມັນປັບໃໝ່ແລ້ວເປັນ 100 ໂດລາເນາະ. ກໍຄືຕອນນີ້ຍອດດັ່ງທີ່ເຫັນນີ້ເນາະ, ກໍຄືຍອດ approve ນີ້ເປັນສູນແລ້ວ, ເພາະວ່າຖອນໄປມື້ວັນອັງຄານທີ່ແລ້ວ ວັນທີ 17 ເນາະ, ວັນທີ 17 ຖອນເຂົ້າບັນຊີ PayPal ແລ້ວກະມັນຈະມາໃຊ້ເວລາ 7 ວັນໃນການດຳເນີນການໂອນເຂົ້າມາໃສ່ບັນຊີເຮົາຫັ້ນນະ, ບັນຊີ PayPal ຫັ້ນເນາະ. ກໍຄືຖອນວັນທີ 17 ແລ້ວມັນກໍມາຈະຕັດວັນທີ 24 ເນາະ. ຄືອັນນີ້ຍອດ pending ອັນນີ້ຍັງບໍ່ທັນໄດ້ຖອນ, ຄືຊິແມ່ນງວດຕໍ່ໄປເນາະ. ກໍຄືມາເບິ່ງເນາະ, ການຖອນມັນກໍຄືວ່າເຂົ້າມາທີ່ເມນູ commission ນີ້ເນາະ, ແລ້ວກໍມາເບິ່ງ payout to me ນີ້ ຈະເຫັນເນາະ. ນີ້ ຖອນໄປຄັ້ງລ່າສຸດກໍຄື 234 ໂດລາ ເຂົ້າບັນຊີ PayPal. ນີ້ ມັນກໍຈະຕັດເງິນເຮົາອອກໄປ. ອັນນີ້ຍອດທີ່ຍັງ ທີ່ approve ກໍໝົດໄປເນາະ, ຍັງແຕ່ໂຕ pending ນີ້ 392 ໂດລານີ້ເນາະ. ວິທີຖອນກໍຄືເຮົາເຂົ້າມາບ່ອນ payment detail ນີ້ ແລ້ວມັນກໍຈະມີປຸ່ມຢູ່ນີ້ວ່າ request for withdraw ນີ້ນະ ປະມານນີ້ເນາະ. ນີ້ຕອນເຮັດຫັ້ນບັງເອີນວ່າບໍ່ໄດ້ອັດວິດີໂອໄວ້ເນາະ, ຕອນມື້ວັນທີ 17 ວັນອັງຄານທີ່ແລ້ວ ບໍ່ໄດ້ອັນນັ້ນໄວ້ ກໍເລີຍບໍ່ມີປຸ່ມອັນນີ້, ເພາະວ່າຕອນນີ້ຍອດຂັ້ນຕ່ຳເຮົາມັນບໍ່ມີແລ້ວ. ເບິ່ງບັນຊີ PayPal ຂອງເຮົາເນາະ ກໍຄືມັນເຂົ້າມາແລ້ວເນາະ, ຍອດຢູ່ທີ່ ມັນພໍດີ ບັນຊີເຮົາມັນເປັນເງິນບາດ ກໍເລີຍຖືກຢູ່ປະມານ 7000. ຫຼັງຈາກຫັກຄ່າທຳນຽມມັນຍັງແດ່ແຫຼະ ກໍເຫຼືອສ່ຳນີ້ 7000 ກວ່າບາດ 234 ໂດລາ. ແມ່ນວັນທີ 24 ມັນໂອນເຂົ້າວັນທີ 24 ຊຶ່ງເຮົາ request ໄປນະ, ເຮົາຮຽກຮ້ອງໄປວ່າໂອນເຂົ້າບັນຊີ PayPal ວັນທີ 17 ມັນກໍໃຊ້ເວລາ 7 ວັນໃນການໂອນເຂົ້ານີ້ເຮົາ. ສຳລັບເວັບນີ້ ຖ້າຜູ້ໃດສົນໃຈຢາກເຮັດກະສາມາດເຮັດໄດ້ເນາະ, ໄດ້ເງິນແທ້. ຂ້າພະເຈົ້າເລີຍລອງເຮັດມາແລ້ວເນາະ, ໄດ້ເງິນແທ້. ດຽວນີ້ມັນປ່ຽນກະຕິກາໜ້ອຍໜຶ່ງເນາະ, ກໍຄືເມື່ອກ່ອນນີ້ປະເທດທີ່ຢູ່ແຖບເອເຊຍ ຫຼືວ່າບໍ່ແມ່ນປະເທດທີ່ບໍ່ເວົ້າພາສາອັງກິດນະ, ຢ່າງລາວ ຢ່າງໄທ ຢ່າງປະເທດຫວຽດນາມ ຊີ້ ມັນຈະໄດ້ ຫວຽດນາມນີ້ໄດ້ສູນເນາະ, ລາວເຮົາໄດ້ 2 ໂດລາຕໍ່ commission ໜຶ່ງ. ແຕ່ວ່າບັດນີ້ເລີ່ມວັນທີ 1 ເດືອນ 7 2018 ນີ້ ມັນປ່ຽນກະຕິກາໃໝ່ ກໍຄືວ່າປະເທດນອກ ເຂົາເອີ້ນເປັນ tier 2 ເນາະ, ນອກຈາກອັງກິດ ປະເທດ UK ເນາະ ແລ້ວກະອາເມລິກາ ແຄນາດາ ນິວຊີແລນ ພວກນີ້ນະ. ນອກຈາກພວກນີ້ມັນຈະບໍ່ຈ່າຍລະດຽວນີ້ ນອກຈາກຈະອັບເກຣດເນາະ. ແຕ່ວ່າເຮົາຢູ່ປະເທດລາວເຮົານີ້ ເຮົາສາມາດເຮັດໄດ້ເນາະ, ແລ້ວກະເຮົາກໍຈະໄດ້ commission ຈາກຜູ້ທີ່ສະໝັກຟຣີຫັ້ນນະ, ສະໝັກຟຣີຈາກ affiliate link ຂອງເຮົາໂຕນີ້ນີ້ນະ ເຂົ້າມາເນາະ, ເຮົາກໍຈະໄດ້ 4 ໂດລາໃນບັນດາຫົກປະເທດຫັ້ນເນາະ. ກໍຈະມີອາເມລິກາ ມີແຄນາດາ ມີນິວຊີແລນ ອົດສະຕາລີ ແລ້ວກະລາຊະອານາຈັກເນາະ ກໍຄື UK ພວກອັງກິດ ສະກອດແລນ ເວລສ໌ ພວກນີ້ເນາະ. ສັງເກດວ່າມັນຈະຕັດອອກໝົດແລ້ວ ເຫັນບໍ່? ຄ່າ commission ມັນຈະຕັດອອກໝົດແລ້ວ ກໍຄືມາໄດ້ໃນອັນນີ້. ຄັນຖ້າແມ່ນອາເມລິກາຊີ້ ມັນກໍຈະໄດ້ແລ້ວ 4 ໂດລາ. ຄັນຖ້າເປັນປະເທດອື່ນໆນີ້ ສົມມຸດໄນຈີເຣຍຊີ້ ມັນກໍໄດ້ສູນໄປໝົດແລ້ວ ມັນຈະບໍ່ໃຫ້ລະ. ອິນເດຍ ອັນນີ້ໄອແລນເນາະ ຄ່າ commission ຂອງຂ້າພະເຈົ້າ. ອັນນີ້ກໍຈະເອີ້ນ per leading ມັນຍັງ pending ຢູ່ເນາະ ມັນຍັງບໍ່ທັນໄດ້ approve. ເຮົາມາເບິ່ງໂຕທີ່ມັນ approve ເນາະ, approve ທີ່ຂ້າພະເຈົ້າຖອນໄປຫວ່າງກີ້ນີ້ ມາເບິ່ງຍອດ approve ໄປແລ້ວ ໜ້າຈະເປັນໂຕນີ້. ນີ້ກໍ approve ໄປແລ້ວ. ອັນນີ້ມັນແປວ່າມັນຈ່າຍແລ້ວ ຈ່າຍໃຫ້ເຮົາແລ້ວ. ເມື່ອກ່ອນຈະໄດ້$2 ແມ່ນບໍ່? ສຳລັບຈາກປະເທດອັນທີ່ວ່າເປັນ second tier ທີ່ວ່າບໍ່ເວົ້າພາສາອັງກິດແທ້ໆເນາະ. ສົມມຸດວ່າຈາກຟີລິບປິນຊິໄດ້$2 ນີ້. ຖ້າຜູ້ໃດສົນໃຈ ຫຼືວ່າຢາກເຮັດ ຫຼືວ່າຢາກຍັງບໍ່ທັນອັນຮູ້ລາຍລະອຽດ ກໍສາມາດຕິດຕໍ່ມາ, ຂ້າພະເຈົ້າຍິນດີທີ່ຈະໃຫ້ຄຳແນະນຳເນາະ ແລ້ວກໍຮຽນຮູ້ໄປນຳກັນເນາະ. ອັນນີ້ກໍຂໍຂອບໃຈເນາະ ສຳລັບຜູ້ທີ່ກົດ Subscribe ແລະ ກົດກະດິ່ງ ເວລາທີ່ຂ້າພະເຈົ້າອັບໂຫຼດວິດີໂອຕົວໃໝ່ໆ ມັນກໍຈະແຈ້ງເຕືອນໃຫ້ບັນດາທ່ານຮູ້ເນາະ. ຂໍຂອບໃຈເນາະ.